ປະເທດລາວໄດ້ຖືເອົາການກະສິກຳເປັນອາຊີບຕົ້ນຕໍ ຫຼື ກວມເອົາ76% ຂອງພົນລະເມືອງທັງໝົດ. ປັດຈຸບັນນີ້ຂະແໜງດັ່ງກ່າວກຳລັງປະເຊີນກັບສະພາບແປປວນ ແລະ ການປ່ຽນແປງດິນຟ້າອາກາດ. ດັ່ງນັ້ນ, ເພື່ອຮັບມື ແລະ ສ້າງຄວາມພ້ອມໃນການຈັດການກັບສະພາບປ່ຽນແປງດັ່ງກ່າວ, ກົມຄຸ້ມຄອງ ແລະ ພັດທະນາທີ່ດິນກະສິກຳ, ສະຖາບັນຄົ້ນຄວ້າກະສິກຳປ່າໄມ້ແຫ່ງຊາດ ແລະ ພັດທະນາຊົນນະບົດ, ກະຊວງກະສິກຳ ແລະ ປ່າໄມ້, ກົມອຸຕຸນິຍົມ ແລະ ອຸທົກກະສາດ, ກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຮ່ວມກັບສູນຄົ້ນຄວ້າກະສິກຳເຂດຮ້ອນສາກົນ ຈັດກອງປະຊຸມປຶກສາຫາລື ສ້າງແຜນທີ່ການປະກອບອາຊີບກະສິກຳແບບມີສ່ວນຮ່ວມ ແລະ ການກຳນົດຄວາມສ່ຽງທາງດ້ານສະພາບອາກາດ ເພື່ອສ້າງບຸລິມະສິດສຳລັບບໍລິການຂໍ້ມູນດ້ານສະພາບອາກາດຢູ່ ສປປ ລາວ ຂຶ້ນ ໃນວັນທີ 19 ຫາ 20 ທັນວາ 2019 ຢູ່ທີ່ພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ. ພາຍໃຕ້ການເປັນປະທານຂອງທ່ານປະລິນຍາເອກ ນິວົງ ສີປະເສີດ ຫົວໜ້າກົມຄຸ້ມຄອງພັດທະນາທີ່ດິນກະສິກຳ ກະຊວງກະສິກຳ ແລະ ປ່າໄມ້, ມີທ່ານປະດິດ ວັນນະລັດສະໝີ ຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງຈຳປາສັກ ພ້ອມດ້ວຍຕາງໜ້າພະແນກກະສິກຳປ່າໄມ້ ແລະ ພະແນກຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແຂວງສາລະວັນ, ອັດຕະປື, ເຊກອງ ແລະ ຈຳປາສັກ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານປະລິນຍາເອກ ນິວົງ ສີປະເສີດ ໄດ້ກ່າວວ່າ ເພື່ອຮັບມືກັບສະພາບດັ່ງກ່າວ, ລັດຖະບານຈຶ່ງໄດ້ສະເໜີຫ້ອງການອົງການອາຫານ ແລະ ການກະເສດປະຈຳ ສປປ ລາວ ເພື່ອສະໜັບສະໜູນວຽກງານດັ່ງກ່າວ ໃນການສ້າງຄວາມເຂັ້ມແຂງທາງດ້ານລະບົບເກັບກຳຂໍ້ມູນ ແລະ ວິເຄາະຂໍ້ມູນລະດັບຂັ້ນແຂວງ ແລະ ລະດັບຊາດ ເພື່ອຕອບສະໜອງທຸກວຽກງານທີ່ຕິດພັນກັບການຄ້ຳປະກັນສະບຽງອາຫານ ແລະ ເພື່ອປັບປຸງການຕິດຕາມອຸຕຸກະເສດ, ການວິເຄາະຂໍ້ມູນ ແລະ ການຄຸ້ມຄອງລະບົບຂໍ້ມູນຊັບພະຍາກອນທີ່ດິນ ແລະ ຄວາມເໝາະສົມທີ່ດິນ ເພື່ອເປັນຂໍ້ມູນໃຫ້ແກ່ຜູ້ບໍລິຫານປະເທດ ໃນການກຳນົດນະໂຍບາຍຫຼຸດຜ່ອນຄວາມສ່ຽງດ້ານສະພາບອາກາດໃນຂັ້ນທ້ອງຖິ່ນ ເພື່ອຕອບສະໜອງການສະເໜີຂອງລັດຖະບານ, ອົງການອາຫານ ແລະ ການກະເສດ ຈຶ່ງໄດ້ສ້າງໂຄງການສ້າງຄວາມເຂັ້ມແຂງໃຫ້ແກ່ລະບົບຂໍ້ມູນຂ່າວສານ ແລະ ການຕິດຕາມສະພາບອຸຕຸກະເສດ ເພື່ອຊ່ວຍໃນການປັບຕົວເຂົ້າກັບການປ່ຽນແປງດິນຟ້າອາກາດ ແລະ ການຄ້ຳປະກັນສະບຽງອາຫານຢູ່ ສປປ ລາວ ຫຼື ເອີ້ນວ່າໂຄງການ SAMIS. ດັ່ງນັ້ນ, ໂຄງການ SAMIS ຈຶ່ງໄດ້ຮ່ວມມືກັບສູນຄົ້ນຄວ້າກະສິກຳເຂດຮ້ອນສາກົນ. ຈຸດປະສົງແມ່ນເພື່ອປະເມີນຄວາມສ່ຽງທາງດ້ານສະພາບອາກາດທີ່ຊາວກະສິກອນປະເຊີນຢູ່ ແລະ ເພື່ອກຳນົດບຸລິມະສິດສຳລັບບໍລິການຂໍ້ມູນດ້ານສະພາບອາກາດຢູ່ ສປປ ລາວ ເປັນສ່ວນໜຶ່ງໃນການພັດທະນາຄາດຄະເນການໃຫ້ບໍລິການຂໍ້ມູນສະພາບອາກາດກ່ຽວກັບກະສິກຳ. ການຄາດຄະເນນີ້ຕ້ອງການຫຼາຍຊະນິດຂໍ້ມູນ ເຊັ່ນວ່າຂໍ້ມູນພື້ນຖານທີ່ໄດ້ຈາກກອງປະຊຸມ ແລະ ສຳພາດ. ດັ່ງນັ້ນຈຶ່ງໄດ້ຈັດກອງປະຊຸມດັ່ງກ່າວຂຶ້ນ ເພື່ອປະເມີນຄວາມຕ້ອງການຂໍ້ມູນສະພາບອາກາດສຳລັບຊາວກະສິກອນ, ເພື່ອກຳນົດຜົນກະທົບ ແລະ ຄວາມສ່ຽງທາງດ້ານສະພາບອາກາດ ໃນການສ້າງແຜນທີ່ປະກອບອາຊີບດ້ານກະສິກຳໃນປັດຈຸບັນ, ເພື່ອເປັນເຄື່ອງມືຮອງຮັບຕໍ່ກັບຄວາມອ່ອນໄຫວທາງດ້ານສະພາບອາກາດ, ເພື່ອສ້າງໂອກາດເງື່ອນໄຂໃນການປັບປຸງການຜະລິດຂອງຊາວກະສິກອນ. ພາຍຫຼັງສຳເລັດການສ້າງແຜນທີ່ດັ່ງກ່າວ, ແມ່ນຈະສາມາດບອກລາຍລະອຽດການຜະລິດຫຼັກ ເຊັ່ນວ່າ ປູກຝັງ, ລ້ຽງສັດ, ປະມົງ ທີ່ມີຫຼາຍປະເພດ ແລະ ແຕກຕ່າງກັນຂອງລະບົບທາງດ້ານສະພາບເງື່ອນໄຂສິ່ງແວດລ້ອມ, ຕາມເງື່ອນໄຂສິ່ງແວດລ້ອມ, ຕາມເງື່ອນໄຂຕົວຈິງຂອງແຕ່ລະທ້ອງຖິ່ນ, ຄືການເຂົ້າເຖິງພື້ນທີ່ການຜະລິດ, ຕະຫຼາດການຜະລິດເພື່ອຢູ່ເພື່ອກິນ ຫຼືວ່າການຜະລິດເປັນສິນຄ້າ ເປັນຕົ້ນ. ທັງນີ້ມີຂໍ້ມູນສະພາບອາກາດສຳລັບຊາວກະສິກອນຜະລິດກະສິກຳຢູ່ ສປປ ລາວ ເຊັ່ນວ່າ ປະຕິທິນການປູກພືດ, ລະບົບການຜະລິດ, ການກຳນົດຄວາມສ່ຽງດ້ານສະພາບອາກາດ, ການສະໜອງ ແລະ ການກຳນົດຂໍ້ມູນດ້ານສະພາບອາກາດ ເພື່ອຕອບສະໜອງ ແລະ ການກຳນົດຂໍ້ມູນທາງດ້ານສະພາບອາກາດ. ສ່ອງມາຜ່ານເງົາຕົ້ນໄມ້ ຫຼັບນອນ.